ເຄ ສະບາຍດີບັນດາທ່ານ. ມື້ນີ້ເຮົາຈະນຳສະເໜີກ່ຽວກັບການຕິດຕັ້ງລາວສະຄຣິບ ລາວຟອນ ເພື່ອໃຊ້ໃນການພິມພາສາລາວ. ເພາະວ່າຫຼາຍໆຄັ້ງທີ່ເຮົາໄດ້ອອກໄປຕິດຕັ້ງ ສ້ອມແປງ ແກ້ໄຂບັນຫາຄອມພິວເຕີເນາະ, ຫຼາຍໆທ່ານກໍເຫັນວ່າມີບັນຫາກ່ຽວກັບການຕິດຕັ້ງພວກຟອນລາວ. ແຕ່ວ່າໃນທີ່ນີ້ເຮົາຈະນຳສະເໜີໃຫ້ທ່ານຮັບຮູ້ກ່ຽວກັບເຕັກນິກ ວິທີການໃນການຕິດຕັ້ງລາວສະຄຣິບຟອນ. ກ່ອນອື່ນໃຫ້ບັນດາທ່ານເຂົ້າໄປດາວໂຫຼດເອົາໂປຣແກຣມລາວສະຄຣິບເນາະ ຢູ່ທີ່ www.laoscript.net ເນາະ. ໂອເຄ laoscript.net ໄປທີ່ດາວໂຫຼດໂປຣແກຣມ ຈາລິດ ເອີ້ນວ່າລາວສະຄຣິບ ປັດຈຸບັນນີ້ເປັນລາວສະຄຣິບເວີຊັນ 8 ເນາະ 8.2.1 ທີ່ວ່າເຮົາສາມາດດາວໂຫຼດເອົາມາໃຊ້ງານໄດ້ທັນທີເນາະ. ຖ້າຕ້ອງການດາວໂຫຼດກໍຄລິກໄປທີ່ດາວໂຫຼດເນາະ ແລ້ວໂປຣແກຣມຈະໃຫ້ເຮົາດາວໂຫຼດເພື່ອນຳມາຕິດຕັ້ງ. ດາວໂຫຼດນຳມາຕິດຕັ້ງ ແຕ່ວ່າຢູ່ໃນເວີຊັນນີ້ຈະເປັນ ເຂົາເອີ້ນວ່າ ອາດຈະເປັນເວີຊັນທົດລອງນຳໃຊ້ເນາະ ຈະບໍ່ມີຄີໃຫ້. ແຕ່ວ່າຖ້າບັນດາທ່ານຕ້ອງການໃຫ້ມັນເປັນຟູນເວີຊັນເນາະ ກໍສາມາດ ເອີ້ນວ່າລົງທະບຽນເນາະ ນຳເຂົາເຈົ້າໄດ້ທັນທີ. ຕົວນີ້ເປັນຟອນເນາະ ທີ່ໃຊ້ ໄຊເສດຖາເນາະ ເວັບຟອນ ມີໃຊ້ສຳລັບ ເອີ້ນວ່າພວກທີ່ຂຽນເວັບໄຊເນາະ ມີຫຼາຍ. ໂອເຄ ຫຼັງຈາກດາວໂຫຼດແລ້ວເນາະ ເຮົາກໍເຂົ້າໄປເຊັກເບິ່ງຢູ່ໃນ ເອີ້ນວ່າທີ່ເຮົາດາວໂຫຼດເນາະ ເປັນເວີຊັນ 8. ແຕ່ໃນທີ່ນີ້ເຮົາຈະບໍ່ນຳສະເໜີຕິດຕັ້ງໃນເວີຊັນ 8 ເພາະວ່າມັນບໍ່ມີຄີ. ແຕ່ວ່າໃນທີ່ນີ້ເຮົາຈະນຳເວີຊັນ 6.04 ນີ້ມາຕິດຕັ້ງໃຫ້ບັນດາທ່ານເບິ່ງ ເພາະວ່າມັນເປັນຟູນ ແລະ ສາມາດແພັກເນາະ ມີລາຍເຊັນວ່າຊັ້ນ ໃຊ້ໄດ້. ໂອເຄ ແລ້ວກໍຄລິກເຂົ້າໄປເນາະ ຈະເຫັນໄຟລ໌ເຊັດອັບ ແລ້ວເຮົາກໍດັບເບິນຄລິກເຂົ້າໄປ ກົດທີ່ເຢສ ເພື່ອທຳການຕິດຕັ້ງ ເຊັດອັບ ໄປທີ່ ໂອເຄ Install Lao Script for Windows ເນາະ ໂອເຄ ເຢສໄປ ກໍເຢສ. ມີຫຍັງຫຼາຍບັນຫາ ໃນທີ່ນີ້ເຮົາກົດແຄນເຊິນອອກກ່ອນເນາະ ເພາະວ່າເຮົາຍັງບໍ່ທັນໄດ້ໃສ່ຄີຕອນນີ້ນະ ເຮົາຈະແອັກທີຟນຳຫຼັງ ຫຼັງແຄນເຊິນອອກ. ຖ້າແຄນເຊິນອອກຈະບອກວ່າ ໂປຣແກຣມຈະບອກວ່າໃຫ້ເຮົາສາມາດນຳໃຊ້ໄດ້ພຽງແຕ່ 30 ວັນ ບໍ່ເປັນຫຍັງ ເຮົາໂອເຄໄປເນາະ. ເຂົ້າໄປທີ່ຄັສຕອມເນາະ ເລືອກເອົາຕາມທີ່ບັນດາທ່ານຕ້ອງການ ກົດໄປທີ່ໂອເຄເນາະ. ມັນບອກວ່າມີຟອນເນາະ ທີ່ຄືກັນໄດ້ຕິດຕັ້ງໄປແລ້ວ. ໂອເຄ ເຮົາຈະຄລິບອອກ ຫຼືວ່າຣີເພລສອອກເນາະ ເຮົາຄລິບອອກ ໂປຣແກຣມຈະທຳການຕິດຕັ້ງແບບສຳເລັດເນາະ. ຈະບອກວ່າລາວສະຄຣິບເວີຊັນ 604 ເນາະ ໃຊ້ໄດ້ 30 ວັນ. ສັງເກດເຫັນຕົວລາວຢູ່ນີ້ ກົດຢູ່ໃນແຖບຂອງທັດສະບາເນາະ. ຫຼັງຈາກທີ່ເຮົາຕິດຕັ້ງແລ້ວ ເຮົາຈະມານຳການແຄຣັກ ຫຼືວ່າໃສ່ລາຍເຊັນໃຫ້ມັນ ໃຫ້ມັນເປັນຟູນເວີຊັນເນາະ. ເຮົາປິດຕົວນີ້ອອກກ່ອນ ຄລິກຂວາໃສ່ແລ້ວກົດເອັກເຊັສເນາະ. ຈາກນັ້ນແມ່ນເຮົາມາດັບເບິນຄລິກໃສ່ໄຟລ໌ແຄຣັກມັນນີ້ເນາະ ແລະ ແອັກເຊັສໄປ. ໂອເຄ ອິນສະຕໍ ເຢສ ແອັກເຊັສໄປອີກ. ໂອເຄ ຖືວ່າສົມບູນເນາະ. ພຽງແຕ່ເທົ່ານີ້ ບັນດາທ່ານກໍມີ ເອີ້ນວ່າລາວສະຄຣິບເນາະ ທີ່ເປັນຮູບແບບຂອງຟູນເວີຊັນ ສາມາດນຳໃຊ້ໄດ້ເນາະ ໂດຍບໍ່ມີບັນຫາ ບໍ່ມີບັນຫາຫຍັງເລີຍເນາະ ບໍ່ມີບັນຫາຫຍັງເລີຍ. ແຕ່ວ່າຖ້າຫາກບັນດາທ່ານບໍ່ຢາກຕິດຕັ້ງ JavaScript ເຮົາກໍສາມາດມາ add ເນາະ ໄດ້ເລີຍ. ຖ້າບັນດາທ່ານໃດທີ່ໃຊ້ Windows 7 ເນາະ Windows 8 ຫຼືວ່າ Windows 10 ຄືຂ້າພະເຈົ້າເນາະ add ເຂົ້າໄດ້ທັນທີ ຫຼືວ່າຢາກຕິດຕັ້ງເພີ່ມເຕີມເປັນ JavaScript ກໍບໍ່ເປັນຫຍັງເນາະ ຈະມີຫຼາຍໆວິທີໃນການນຳໃຊ້ພາສາລາວ. ຫຼັງຈາກຕິດຕັ້ງ JavaScript ແລ້ວເນາະ ອາຈານສະເໜີໃນການຕິດຕັ້ງ Lao Font ເນາະ ນີ້ເປັນ Lao Font ທີ່ເຮົາໄດ້ດາວໂຫຼດມາໄວ້ເມື່ອກ່ອນເນາະ ເປັນຟອນຂອງລາວເນາະ JavaScript Lao Font ຫຼືວ່າບໍ່ສະເພາະແຕ່ຟອນຂອງລາວ ຈະມີຟອນເປັນພາສາອັງກິດຫຍັງຕ່າງໆເນາະ ເຮົາສາມາດຕິດຕັ້ງໄດ້ຢ່າງງ່າຍໆ ຖ້າເປັນ Win 7 Win 10 ເນາະ ຫຼືວ່າ Win 8 ເນາະ. ໃຫ້ເຮົາທາສີເອົາທັງໝົດເນາະ ສັງເກດເຫັນເປັນສີມົວໆໜ້ອຍໜຶ່ງ ແລ້ວຄລິກຂວາໃສ່ install ເນາະ ໂອເຄ ມັນຈະບອກວ່າ ນີ້ແຫຼະ ກ່ອນທີ່ໄດ້ຕິດຕັ້ງ ປະມານນັ້ນແຫຼະເນາະ ຈະຕ້ອງການຕິດຕັ້ງ ເອີ້ນວ່າ neglect ເນາະ ແທນນັ້ນບໍ່ ແທນບໍ່ ໂອເຄ ຕິດຕັ້ງແທນໄປ. ລໍຈົນກວ່າຈະທຳການຕິດຕັ້ງແຕ່ລະຟອນເນາະ ທີ່ມີໃນໂຟນເດີເຮົາລະ ຈົນກວ່າຈະສົມບູນເນາະ ຖືວ່າກໍສາມາດໃຊ້ງານໄດ້ທັນທີ. ສະນັ້ນຫຼາຍໆທ່ານບໍ່ຕ້ອງເປັນຫ່ວງເນາະ ສຳລັບບັນຫາໃນການຕິດຕັ້ງຟອນລາວເນາະ ເຮົາກໍສາມາດໂຫຼດເອົາມາຕິດຕັ້ງໄດ້ທັນທີເນາະ ຫຼືວ່າທ່ານໃດທີ່ໃຊ້ ເອີ້ນວ່າບໍ່ມີ JavaScript ເວີຊັນ 6 ຄືຂ້າພະເຈົ້າເນາະ ກໍສາມາດດາວໂຫຼດເອົາໄດ້ຢູ່ໃນທີ່ javascript.net ເນາະ ແຕ່ວ່າພາກສ່ວນດັ່ງກ່າວນີ້ເປັນເວີຊັນ 8 ບໍ່ ເປັນເວີຊັນ 7 ບໍ່ເນາະ ຈະໃຊ້ພຽງແຕ່ 30 ວັນ ມັນກໍເບິດກຳນົດ. ແລ້ວເຮັດຈັ່ງໃດເຮົາຊິນຳໃຊ້ຕໍ່ໄປໄດ້ ໃນເມື່ອມັນເບິດກຳນົດ? ລຶບອອກ ແລ້ວກໍຕິດຕັ້ງໃໝ່ເນາະ ຫຼືວ່າ remove ອອກ ແລ້ວກໍຕິດຕັ້ງໃໝ່. ພຽງແຕ່ງ່າຍໆເນາະ ບັນຫາງ່າຍໆເນາະ. ຖ້າວ່າທ່ານໄດ້ເບິ່ງຄລິບຕົວນີ້ເນາະ ຂ້າພະເຈົ້າເຊື່ອແນ່ນອນວ່າເນາະ ຈະຊ່ວຍໃຫ້ປະໂຫຍດແກ່ບັນດາທ່ານບໍ່ຫຼາຍກໍໜ້ອຍເນາະ. ສຳລັບການແນະນຳໃນການຕິດຕັ້ງ JavaScript for Windows ເນາະ ກໍຖືວ່າຈົບເນາະ. ຂໍຂອບໃຈຫຼາຍໆສຳລັບບັນດາທ່ານເນາະ ທີ່ຕິດຕາມ. ຂໍຂອບໃຈ.